ມື້ນີ້ກະ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງບ້ານແມ່ນ້ອງແນນນາ ແລ້ວກະນ້ອງແນນນາ ພີ່ນ້ອງເອີຍເນາະ ມາອັບເດດເຮືອນຊານເພິ່ນອີກມື້ໜຶ່ງ ພີ່ນ້ອງເອີຍເນາະ ຫຼັງຈາກບໍ່ໄດ້ມາມື້ໜຶ່ງ ພີ່ນ້ອງເນາະ. ນີ້ກະເຮືອນຊານເພິ່ນ ເພິ່ນແອ້ມຂ້າງຫຼັງ ແລະ ແອ້ມຂ້າງໜ້າ ແອ້ມຂ້າງໜ້າແລ້ວລະ ພີ່ນ້ອງເອີຍ ຍັງເຫຼືອແຕ່ຂ້າງໆເນາະ. ຍັງນີ້ກະບັນຍາກາດ ພີ່ນ້ອງເອີຍ ແຈ່ມໃສ ຫຼັງຈາກພາຍຸຜ່ານພົ້ນໄປເນາະ ທ້ອງຟ້າກະແສງແດດອ່ອນໆຍາມເຊົ້າ ພີ່ນ້ອງ. ນີ້ ໄຮ່ນາຂ້າງໆນີ້ເພິ່ນກະກ່ຽວແລ້ວເນາະ ນີ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ນ້ອງແນນນາກະກ່ຽວເຂົ້າຊ່ອຍເຂົາເດ້ນີ້ ພີ່ນ້ອງ. ໂອ້ ໂທ້ ສົງໄສເພິ່ນຈ້າງບໍ່ ຫຼືວ່າຮັບຈ້າງກ່ຽວເອົາເຂົ້າກະບໍ່ຮູ້ ພີ່ນ້ອງເອີຍ. ນີ້ ດຸອີກແລ້ວ ພີ່ນ້ອງເອີຍ ນ້ອງແນນນາມາກ່ຽວເຂົ້າຊ່ອຍເຂົາແລ້ວ ພີ່ນ້ອງເອີຍເນາະ. ສົງໄສເພິ່ນຈ້າງບໍ່ ຫຼືແນວໃດກະຍັງບໍ່ຮູ້ ພີ່ນ້ອງເອີຍເນາະ. ກ່ຽວແລ້ວ ພີ່ນ້ອງເອີຍ ເຖິງລະດູການກ່ຽວເຂົ້າແລ້ວບາດນີ້. ສະບາຍດີ ໂດຍ ສະບາຍດີ. ຄືແຕ່ງຕົວຫຸ້ມເກາະ ມາແຕ່ກ່ຽວເຂົ້າ ມາແຕ່ກ່ຽວເຂົ້າ ຊ່ອຍເພິ່ນ ຊ່ອຍຊາວບ້ານ. ໂອ້ ສະແດງວ່າເພິ່ນຫາໄປກ່ຽວເຂົ້າແລ້ວຊ່ວງນີ້ເນາະ. ໂດຍ ສະແດງວ່າໃຜຫາກະຕ້ອງໄປເດ້. ໄປ ເພາະວ່າຕ້ອງຫາເຂົ້າ ພີ່ນ້ອງເອີຍ ຫາເຂົ້າ ໂດຍ ຫາເຂົ້າມາຕຸນໄວ້ ພໍໄດ້ກິນ ພໍໄດ້ກິນ ພີ່ນ້ອງເອີຍ. ໂດຍ ດີໆໆໆ ສຸດຍອດເລີຍ. ໂດຍ ສຸດຍອດ ສຸດຍອດ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນາທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງບ້ານແມ່ນ້ອງແນນນາ ແລ້ວກະນ້ອງແນນນາ ພີ່ນ້ອງເອີຍເນາະ ມາອັບເດດເຮືອນຊານເພິ່ນອີກມື້ໜຶ່ງ ພີ່ນ້ອງເອີຍເນາະ ຫຼັງຈາກບໍ່ໄດ້ມາມື້ໜຶ່ງ ພີ່ນ້ອງເນາະ. ນີ້ກະເຮືອນຊານເພິ່ນ ເພິ່ນແອ້ມຂ້າງຫຼັງ ແລະ ແອ້ມຂ້າງໜ້າ ແອ້ມຂ້າງໜ້າແລ້ວລະ ພີ່ນ້ອງເອີຍ ຍັງເຫຼືອແຕ່ຂ້າງໆເນາະ ຍັງລໍແຕ່ມຸງບາດນີ້ ພີ່ນ້ອງເອີຍ. ຖ້າມຸງແລ້ວກະໃສ່ລູກຕິ່ງກະຄືຊິແລ້ວແລ້ວແຫຼະ ພີ່ນ້ອງ ເຮືອນເພິ່ນກະເນາະ. ນີ້ ພີ່ນ້ອງເອີຍ ເຫັນບໍ່ ເນາະ. ມື້ນີ້ກະບັນຍາກາດ ພີ່ນ້ອງເອີຍ ແຈ່ມໃສ ຫຼັງຈາກພາຍຸຜ່ານພົ້ນໄປເນາະ ທ້ອງຟ້າກະແສງແດດອ່ອນໆຍາມເຊົ້າ ພີ່ນ້ອງ. ນີ້ ໄຮ່ນາຂ້າງໆນີ້ເພິ່ນກະກ່ຽວແລ້ວເນາະ ນີ້ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ນ້ອງແນນນາກະກ່ຽວເຂົ້າຊ່ອຍເຂົາເດ້ນີ້ ພີ່ນ້ອງ. ໂອ້ ໂທ້ ສົງໄສເພິ່ນຈ້າງບໍ່ ຫຼືວ່າຮັບຈ້າງກ່ຽວເອົາເຂົ້າກະບໍ່ຮູ້ ພີ່ນ້ອງເອີຍ. ນີ້ ດຸອີກແລ້ວ ພີ່ນ້ອງເອີຍ ນ້ອງແນນນາມາກ່ຽວເຂົ້າຊ່ອຍເຂົາແລ້ວ ພີ່ນ້ອງເອີຍເນາະ. ສົງໄສເພິ່ນຈ້າງບໍ່ ຫຼືແນວໃດກະຍັງບໍ່ຮູ້ ພີ່ນ້ອງເອີຍເນາະ. ກ່ຽວແລ້ວ ພີ່ນ້ອງເອີຍ ເຖິງລະດູການກ່ຽວເຂົ້າແລ້ວບາດນີ້. ສອງແມ່ລູກນີ້ຕ້ອງໄປຮັບຈ້າງກ່ຽວເຂົ້າແລ້ວ ພີ່ນ້ອງເອີຍ ເພາະວ່າຕ້ອງຢູ່ຕ້ອງກິນຕໍ່ໄປເນາະ ພີ່ນ້ອງ. ດຽວເຮົາຊິໄປສອບຖາມນຳທາງແມ່ເພິ່ນ ເຫັນເພິ່ນຍ່າງມາແຕ່ກ່ຽວເຂົ້າ ພີ່ນ້ອງເອີຍ ທາງນັ້ນນະ. ສະບາຍດີ ໂດຍ ສະບາຍດີ. ຄືແຕ່ງຕົວຫຸ້ມເກາະ ມາແຕ່ກ່ຽວເຂົ້າ ມາແຕ່ກ່ຽວເຂົ້າ ຊ່ອຍເພິ່ນ ຊ່ອຍຊາວບ້ານ. ໂອ້ ສະແດງວ່າເພິ່ນຫາໄປກ່ຽວເຂົ້າແລ້ວຊ່ວງນີ້ເນາະ. ໂດຍ ສະແດງວ່າໃຜຫາກະຕ້ອງໄປເດ້. ໄປ ເພາະວ່າຕ້ອງຫາເຂົ້າ ພີ່ນ້ອງເອີຍ ຫາເຂົ້າ ໂດຍ ຫາເຂົ້າມາຕຸນໄວ້ ພໍໄດ້ກິນ ພໍໄດ້ກິນ ພີ່ນ້ອງເອີຍ. ໂດຍ ດີໆໆໆ ສຸດຍອດເລີຍ. ໂດຍ ສຸດຍອດ ສຸດຍອດ ພີ່ນ້ອງເອີຍເນາະ. ໂດຍ ກະຄືແມ່ທັງນ້ອງແນນນາ ແລ້ວກະແມ່ແນນນາ ແຍກກັນໄປກ່ຽວບໍ່ ຫຼືວ່າໄປກ່ຽວນຳກັນ? ເຫັນນ້ອງແນນນາກ່ຽວດ້ານຫຼັງ. ແຍກແລ້ວ ບັດ ແຖວນັ້ນສຸກ ຈັກໜ້ອຍກໍແຍກໄປກ່ຽວທົ່ງນັ້ນອີກ. ອໍ ອັນຊາວບ້ານທົ່ງນັ້ນ. ໂດຍ ຊາວບ້ານທົ່ງນີ້ເນາະ. ກ່ຽວໄປເລື້ອຍໆແຫຼະ. ບໍ່ໄດ້ສຸກ ເຂົາມາຫາແລ້ວໄປ ດີໆໆ ເຂົາກໍໃຫ້ ດີກວ່າຢູ່ຊື່ເນາະ. ແມ່ນ ມື້ໜຶ່ງສອງປິດ ມື້ໜຶ່ງສອງປິດກັນ ສອງຖັງ ໄດ້ເຂົ້າກິນແລ້ວເນາະ. ແມ່ນ ໄດ້. ດີໆ ສະໜັບສະໜູນເຕັມທີ່ເດີ ແບບຊີ້ແຫຼະເນາະ. ຖ້າເກີດວ່າເຮົານັ່ງງໍມືງໍເທົ້າ ຫຼືວ່ານັ່ງຂໍກິນຢູ່ເລີຍນີ້ ມັນບໍ່ໄດ້ເນາະ. ບໍ່ໄດ້. ແມ່ນ ພີ່ນ້ອງເອີຍ ປາໂທ້ ຄືວ່າຊຸມເຈົ້າເຮັດຖືກຕ້ອງແລ້ວເດີ. ແມ່ນ ໂດຍ. ມາມື້ໃດກໍເຫັນກ່ຽວເຂົ້າ ອັນແບບຊີ້ກໍໂອເຄວ່າລະ ດີໃຈພີ່ນ້ອງເອີຍ. ເຮັດວຽກເຮັດງານເນາະ ໄປຫາຢູ່ຫາກິນ ໂອ້ຍ ສຸດຍອດອີ່ຫຼີເນາະ ຊຸມເຈົ້າເນາະ. ໃນໂຮມມັນຍັງບໍ່ທັນສຸກລາວ ໃນໂຮມ ໃນໂຮມກໍຊິມາຫາໃຫ້ໄປກ່ຽວອີກ ໃນບ້ານອີກເນາະ. ໂດຍ ລາວມາຫາແລ້ວເດ້. ມາຫາແລ້ວ. ໂດຍ. ໂດຍ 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 ໂດຍ. ເອົາເຂົ້າໃຫ້. ໂອ້ ສະແດງວ່າໄປຫຼາຍບ່ອນນີ້ ບ່ອນລະສອງ ບ່ອນລະສາມນີ້ກໍໄດ້ລະ 10 20 ສອບ. ສອງມື້ກໍສອບປາຍ ສອງຄົນກໍມື້ໜຶ່ງກໍຕໍ່ສອບ. ບາງເທື່ອເພິ່ນໃຫ້ຫຼາຍກວ່າຫັ້ນກໍມີໃດ໋ ເພິ່ນສົງສານເຮົາເນາະ. ບາງເທື່ອກໍເພິ່ນໃຫ້. ເພິ່ນສົງສານເຮົາເນາະ. ເພິ່ນສົງສານ ເພິ່ນໃຫ້. ແມ່ນໆ ໂອ້ ສູ້ໆເດີ. ກ່ຽວແລ້ວຫ້າຫົກສອບ ເພິ່ນໃຫ້. ໂດຍ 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 ໂດຍ. ນີ້ແຫຼະພີ່ນ້ອງເອີຍ ຖ້າເຮົາອັນບໍ່ໄດ້ຢູ່ຊື່ໆ ຫຼືວ່າເຮົາອັນໄປເຮັດໄປຊ່ອຍເພິ່ນ ເຮົາກໍມີເຂົ້າກິນເນາະ. ໂດຍ. ຫຼາຍໆໝ່ອງຫຼາຍໆບ່ອນ ຊ່ວງນີ້ກໍເລີ່ມຊິກ່ຽວເຂົ້າແລ້ວພີ່ນ້ອງເອີຍ ເພາະວ່າມັນ ໂດຍ ວິດໜ້າຝົນແລ້ວເນາະ. ໃກ້ຊິອອກພັນສາ ຍັງອີກທິດໜຶ່ງນີ້ແຫຼະ ໂດຍ ພີ່ນ້ອງ ກໍອອກພັນສາແລ້ວ. ໂດຍ ອອກພັນສາລາວພະເຈົ້າກໍເລີ່ມເປັນລະດູການກ່ຽວເຂົ້າ. ໂດຍ. ນາປີພີ່ນ້ອງເອີຍເນາະ ທາງຊາວບ້ານເພິ່ນກໍ ນີ້ກໍກ່ຽວເອົາເຂົ້ານີ້ກໍ ຄັນຢາກອັນນັ້ນກໍບໍ່ມີເຂົ້າກໍເຂົາກໍພາດເອົາ. ໂດຍ ໂດຍ ໂດຍ. ເພິ່ນໃຫ້ພາດເອົາ ເພິ່ນວ່າຢາກຢຽບກໍຢຽບ ຢາກພາດກໍພາດ ເພິ່ນວ່າ. ແນວເຮົາບໍ່ມີເຂົ້າກິນເນາະ. ໂດຍ. ເອີ ພີ່ນ້ອງເອີຍ ຈັ່ງໃດກໍຢ່າ ສູ້ໆໄປເດີ. ໂອ້ ດີແຫຼະ ເພິ່ນໃຫ້ມາກ່ຽວນຳ. ໂດຍ ພີ່ນ້ອງເອີຍ ຫຼາຍໆ ດີຢູ່ດອກ ເຮົາເຂົ້າ ແມ່ນ ກ່ຽວນຳເພິ່ນກໍໄດ້. ໂອ້ ດີໆໆໆ ໄດ້ຕອນໄດ້ມົງກໍໄດ້ພໍກິນ. ໂດຍ ໂດຍ ໂດຍ. ນັ້ນແຫຼະ ສູ້ໆເດີ. ໂດຍ ໂອ້ ຄັກອີ່ຫຼີ ດີໃຈມື້ນີ້. ໂອ້ ມື້ນີ້ຕື່ນແຕ່ເດິກເລີຍເນາະ ກ່ຽວເຂົ້າເນາະ. ໂດຍ. ພີ່ນ້ອງເອີຍເນາະ ຕື່ນແຕ່ພ້ອມເພິ່ນ 4 ໂມງ. ເຈົ້າໄດ້ທົ່ງແຖວໃກ້ໆແຖວນີ້ຫາ ອັນນັ້ນເພິ່ນໃຫ້ໄປກ່ຽວເບິດ ເພິ່ນໃຫ້ໄປເລາະກ່ຽວເບິດເນາະ. ໂດຍ. ໂອ້ ເພິ່ນແຮ່ງວ່າແຕ່ເຮົາດຸ ແລ້ວເພິ່ນບໍ່ໄດ້ໃຫ້. ໂອ້ ເຮົາໄປກ່ຽວ ເພິ່ນຊິໃຫ້. ໂດຍ ໂດຍ ໂດຍ. ເພິ່ນກໍໃຫ້. ຄັກອີ່ຫຼີເນາະ. ໂດຍ. ໂດຍ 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 ເນາະ. ໂດຍ. ສຸດຍອດເລີຍ ຍອມຮັບວ່າຊຸມເຈົ້າມາ ອັນ ແຕ່ລະເທື່ອກໍເຮັດວຽກເຮັດງານ ຫາຢູ່ຫາກິນ ບໍ່ລະມາກະເຫັນຊຸມເພິ່ນເຮັດກໍດີໃຈນຳຊຸມເພິ່ນເນາະ. ໂດຍ. ຢາກໃຫ້ຊຸມເພິ່ນເຮັດໄວ້ຊີ້ແຫຼະພີ່ນ້ອງເອີຍເນາະ. ເຮົາບໍ່ມີ ໄປຫາກິນນີ້ຊິບໍ່ໄດ້ໄປແລ້ວ ກ່ຽວເຂົ້າໃສ່ເພິ່ນກ່ອນ. ນັ້ນແຫຼະ ບໍ່ຕ້ອງໄປກໍໄດ້. ຢ່າລະ ກິນອີ່ສັງກໍກິນແລ້ວ. ເຮົາຊ່ວງນີ້ເຂົາເອີ້ນວ່າ ກໍຊ່ວງນີ້ແຫຼະ ວິດນີ້ກໍ ໂອກາດວ່າງໆ ໂອກາດທອງ ພີ່ນ້ອງເອີຍເນາະ. ເຮົາຕ້ອງຫາຢູ່ຫາກິນແມ່ນບໍ່ລະ? ແມ່ນ. ໂດຍ. ແລ້ວກະ ອັນ ຕ້ອງຫາສະບຽງຕຸນໄວ້. ໂດຍ. ເນາະ ກໍເປັນປະເພດເຂົ້ານີ້ແຫຼະພີ່ນ້ອງເນາະ. ໂດຍ. ຕົວຫຼັກເນາະ. ໂດຍ. ຖ້າອັນມີເຂົ້າບໍ່ມີຂອງກິນກໍຍັງໂອເຄໄດ້ ກິນເຂົ້າ. ໂດຍ. ຈ້ຳເກືອຈ້ຳຫຍັງໄປເນາະ. ໂດຍ. ຈ້ຳເກືອ ຈ້ຳແຈ່ວ ຈ້ຳແຈ່ວ ຈ້ຳອັນນ້ຳປຸງນ້ຳປາໄປໄດ້ເດ້ພີ່ນ້ອງ. ໂດຍ. ຖ້າເກີດວ່າອັນມີອາຫານບໍ່ມີເຂົ້າກໍຍາກໆໄດ໋ ຊຸມື້ນີ້ກິນອາຫານມັນກໍບໍ່ແລ້ວໄດ໋ເນາະ. ເຂົ້າມັນຢູ່ທ້ອງພີ່ນ້ອງເນາະ. ເຈົ້າວ່າບໍ່? ແມ່ນ. ພີ່ນ້ອງເອີຍ ເຂົ້ານີ້ຢູ່ທ້ອງ. ອັນນີ້ແຫຼະຍາກອີ່ຫຼີ ເຂົ້ານີ້ແຫຼະ. ເຂົ້າ ຢາກຊື້ໄປບໍ່ມີເງິນເນາະ. ແມ່ນໆໆ ຕົວຫຼັກ. ຕ້ອງເຮົາໄປຫາອອກແຮງງານແບບນີ້ແຫຼະ ເພິ່ນໃຫ້ເຮົາກໍກິນ. ໂດຍໆໆ ໃຫ້ໜ້ອຍເອົາໜ້ອຍ ໃຫ້ຫຼາຍເອົາຫຼາຍ. ຢູ່ຕາມແຕ່ເພິ່ນຊິໃຫ້. ໂດຍໆໆ ນັ້ນ. ສູ້ໆເດີ. ສາທຸ. ສູ້ໆ ອົດເອົາກ່ອນ ອົດເອົາເລື້ອຍໆ. ເຮືອນກໍຄືວ່າມຸງອັນນ່າ ເຫຼືອແຕ່ມຸງບາດນີ້ ມຸງແລ້ວກໍໃສ່ລູກຕິ່ງ. ແມ່ນ. ເຮັດບັນໄດກໍແລ້ວແລ້ວເນາະ ເຮືອນເນາະ. ແມ່ນ. ໂອ້ ໄວ ເຮືອນຊານກໍໄດ້ພີ່ນ້ອງເອີຍ. ໄວ ມັນເຮັດ ສ້າງ ເຮັດສ້າງ ອັນນີ້ໄວເລີຍ. ໄວໆໆ ຍອມຮັບ. ມື້ວານເພິ່ນກໍມາວານເນາະ. ມາຄູ່ມື້. ມື້ນີ້ກໍຄືຊິມາຢູ່ເນາະ. ມາແຫຼະ ຈັກໜ້ອຍກໍເພິ່ນມາ. ຝົນບໍ່ໄດ້ຕົກແລ້ວມາທ່ຽວເອົາເພິ່ນເນາະ. ທ່ຽວເອົາ ຄັນຝົນຕົກແລ້ວເພິ່ນນອນ. ເພິ່ນທ່ຽວບໍ່ໄດ້. ໂດຍໆໆ ເຂົ້າທ່າຢູ່ໄດ໋ພີ່ນ້ອງເອີຍເນາະ. ໂດຍ. ຄັກຢູ່ ຄັກຢູ່. ນີ້ພີ່ນ້ອງເອີຍ ເວລາຍັງບໍ່ໄດ້ຂຶ້ນໄປເບິ່ງດອກພີ່ນ້ອງເອີຍ ນີ້. ຂຶ້ນໄປເບິ່ງ. ນີ້ພີ່ນ້ອງເອີຍເນາະ. ຂຶ້ນໄປເບິ່ງກໍງາມຢູ່ ເພິ່ນເຮັດກໍ ງາມເລີຍ. ໂດຍ. ອັນຄົນຍ້ອງເພິ່ນຫຼາຍເດ້. ໂດຍ. ຫຼັງຈາກທີ່ບ່າວຫຼ້າລົງ ເພິ່ນກໍວ່າ ໂອ້ ຊ່າງຄົນນີ້ໃຊ້ໄດ້ ເພິ່ນວ່າ. ໂດຍ. ເນາະ. ສຸດຍອດເລີຍ ຄັກໆໆ ບໍ່ເຮັດໃຫ້ຜິດຫວັງພີ່ນ້ອງເອີຍ ເນາະ. ຈັກແຫຼະ ຊ່າງເຮັດນອກນັ້ນ ທີ່ເຮັດອັນນີ້ເຂົາວ່າງາມ ເພິ່ນເຮັດໄດ້ໃຈ ໄດ້ໃຈເນາະ. ໂດຍ. ເພິ່ນເຮັດລະອຽດພີ່ນ້ອງເອີຍ. ໄດ້ໃຈເຮົາ. ຍັງເຫຼືອແຕ່ອັນ ລໍຖ້າທາງບ່າວນ້ອຍເພິ່ນພີ່ນ້ອງເອີຍ ງົບປະມານທາງອັນບ່າວນ້ອຍເພິ່ນຊິເຮັດອັນຊື້ອັນອາລູຊິງເນາະ ໂຄງຫຼັງຄາພີ່ນ້ອງເອີຍ. ເຮົາກໍຖ້າເບິ່ງເພິ່ນຫັ້ນແຫຼະພີ່ນ້ອງເນາະ. ໂດຍ. ທາງອັນບ່າວນ້ອຍເພິ່ນກຳລັງອັນມາເນາະ ເພາະວ່າເພິ່ນໄປທ່ຽວ ໂດຍ. ທ່ຽວທາງປາກເຊພຸ້ນແຫຼະພີ່ນ້ອງ ໄປສົ່ງບ່າວອາເບີຍເພິ່ນພີ່ນ້ອງເນາະ. ແບບວ່າຊ່ວງນີ້ກະຄືຊິຄ້າຍໆ ຄືຝົນມັນຊິເບິດແລ້ວເນາະ ມັນຖິງຊ່ວງແລ້ວ ແດດກະຈ້າໆ ພີ່ນ້ອງເອີຍເນາະ ທ້ອງຟ້າກະບໍ່ມີເມກເລີຍເນາະ. ແມ່ນ. ຝົນຊິເບິດແລ້ວແຫຼະຂ້ອຍວ່າ. ແມ່ນ. ຫຼືວ່າແນວໃດກໍບໍ່ຮູ້ເນາະ. ກໍຈັ່ງວ່າແຫຼະ. ຖ້າຝົນເບິດມັນກໍໂອເຄເດ້ພີ່ນ້ອງເອີຍເນາະ. ກໍດີ. ເພາະວ່າມັນປາຍຝົນຕົ້ນໜາວແລ້ວ ຄືວ່າມັນວິດແລ້ວພີ່ນ້ອງເອີຍເນາະ. ແມ່ນ. ນີ້ມັນຊິເຂົ້າເດືອນ ມັນເດືອນຕຸລາແລ້ວນີ້. ແມ່ນ. ຕຸລານີ້ກໍເບິດຝົນແລ້ວ ຕຸລາ ແມ່ນ. ພຶສຈິກາ ທັນວາ ມົກກະລາ ກໍປີໃໝ່ພີ່ນ້ອງເອີຍ. ນີ້ຄືວ່າເບິດແລ້ວພີ່ນ້ອງເອີຍ. ທ້ອງຟ້າເປັ່ງ ແດດສະຫວ່າງໄສວເນາະ. ໂດຍ. ໂອ້ ຄັກ ເຂົ້າທ່າດີພີ່ນ້ອງເອີຍເນາະ. ໂດຍ. ກິນເຂົ້າເຊົ້າກັນແລ້ວບໍ່ນີ້? ຍັງ. ເຮົາຕື່ນແຕ່ເດິກ. ອັນນີ້ໃຫ້ແລ້ວ ອັນນີ້ແຫຼະ ເພິ່ນ ໂດຍ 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 ໂດຍ. ຄັນແມ່ນເຂົາມາໃຫ້ໄປຊ່ອຍກໍໄປເດີ. ໄປເລີຍ ໄປເລີຍ. ໄປເລີຍ ຫາເລາະເບິ່ງບ່ອນໃດທີ່ວ່າເພິ່ນໃຫ້ຊ່ອຍກ່ຽວເຂົ້າ ໄປແລ້ວກໍກ່ຽວຊ່ອຍເພິ່ນ. ວ່າແຕ່ເຮົາໄປກ່ຽວຊ່ອຍ. ໂດຍ ໂດຍ ໂດຍ. ຜູ້ໃດສຸກກໍເຮົາໄປກ່ຽວຊ່ອຍຜູ້ນັ້ນ. ກໍເພິ່ນໃຫ້. ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ຖ້າບໍ່ເຮັດບໍ່ຫາກໍບໍ່ໄດ້ເດ້ພີ່ນ້ອງ. ເຮົາດີໃຈນຳເພິ່ນທີ່ເຫັນແບບຍັງມີຊາວບ້ານເພິ່ນມາຫາ ອັນຊວນໄປກ່ຽວເຂົ້ານຳເນາະ. ພີ່ນ້ອງເນາະ. ເອົ້າ ກໍບໍ່ຄ່ອຍໄປກ່ຽວແບບນີ້ແຫຼະ. ໄປກ່ຽວຄູ່ປີວ່າຊີ້ເນາະ. ແບບນີ້ແຫຼະ. ພໍໄດ້ກິນສອງແມ່ລູກ. ເນາະ. ບໍ່ໄດ້ຊື້ເຂົ້າ ໄປຫາກ່ຽວຊ່ອຍເພິ່ນໃຫ້. ໂດຍ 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 ໂດຍ. ຜູ້ໃຈໜັກກໍນ້ອຍ ຜູ້ໃຈເບົາກໍຫຼາຍກໍມີ. ອີງຕາມເພິ່ນໃຫ້ເດີ ເຮົາໃຫ້ເທົ່າໃດເຮົາກໍກິນ ເຮົາບໍ່ໄດ້ມາ. ໂອ້ ໂດຍ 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 ເນາະ ພີ່ນ້ອງເອີຍ. ກໍມີແຕ່ເຮັດໄປຕາມນັ້ນແຫຼະເນາະ. ໂດຍ. ເລື່ອງອັນຫາຢູ່ຫາກິນກະຄ່ຳໆ ເຮົາແລ້ວວຽກຈັ່ງໄປຫາສອນຫາຫຍັງເນາະ. ຕອນເພນກໍເຮົາຂຶ້ນແລ້ວກໍຫາກິນ. ຕອນແລງໄປກ່ຽວຕໍ່. ໂດຍ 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 ໂດຍ. ຕອນເພນຫາກິນໄດ້ຈັ່ງງົມຫອຍແຖວໜອງນີ້ແຫຼະ. ມັນເປັນນາຖຽງປ້າຂ້າງໆນັ້ນເນາະ. ແມ່ນ. ປ້າທີ່ລາວມາຢືນເບິ່ງເຮົາຕະກີ້ນັ້ນນະ ເນາະ. ແມ່ນ. ອັນເດ້ ຖຽງນັ້ນ. ໂອ້ ກວ້າງໄດ໋ນາລາວນະ. ນາລາວກວ້າງເນາະ. ໂອ້ ພຸ້ນແຕ່ພຸ້ນ ໂອ້ ໄປພຸ້ນ ພຸ້ນ ຮອດພຸ້ນ. ນາລາວເຂດຕົວນີ້ແຫຼະໄປເນາະ. ແມ່ນ. ອອກໄປພຸ້ນເນາະ. ພຸ້ນ ຮອດພຸ້ນນາລາວ. ໂອ້ ນາອັນເມຍໃນໂຮມຫັ້ນ. ອັນນີ້ຫັ້ນໃດ ທີ່ເຈົ້າກ່ຽວນີ້ເນາະ. ອັນນີ້ນານີ້ຍັງບໍ່ໄດ້ກວ້າງປານໃດນາຈຸດນີ້. ເຫຼືອງໆ ກໍແມ່ນເບິດເລີຍເນາະພີ່ນ້ອງ. ແມ່ນ. ພີ່ນ້ອງເອີຍ ເຂົ້າສຸກເບິດແລ້ວ ອຳລວງລາວໄດ້ຊູມເບິ່ງ ນາຖຽງນັ້ນແຫຼະພີ່ນ້ອງ. ນີ້ມັນຕໍ່ກັນໄປນີ້ເລີຍພີ່ນ້ອງ ມັນກໍຈະກ່ຽວໄປນີ້ແຫຼະມື້ອື່ນເນາະພີ່ນ້ອງເນາະ. ໂອ້ ພີ່ນ້ອງ ໂອ້ ເນາະ ຄັກແຫຼະ ຄັກແຫຼະ ສູ້ໆ ເດີ. ເອົາ ຂ້ອຍຊິໃຫ້ເຈົ້າໄປກ່ຽວເຂົ້າກ່ອນເດີ. ໂດຍ ໂດຍ. ທາງວ່າຫຼ້າກໍຈະຂຶ້ນໄປອັບເດດເບິ່ງເຮືອນຊານເພິ່ນໜ້ອຍໜຶ່ງເນາະ. ໂດຍ. ກໍຊິໄດ້ຂໍຕົວໄປອັນຫາອ້າຍດອນກ່ອນ ຊິໄປຄຸຍເລື່ອງໄກ່ເລື່ອງກາເພິ່ນ. ໂດຍ. ພີ່ນ້ອງເອີຍ ແຕ່ໃສເຈົ້າເວົ້າວ່າບ່ອນເຂົາຂາຍໄກ່? ເຂົາຂາຍແຫຼະ. ຖຽງນັ້ນໃດ? ນັ້ນນີ້ເຂົາຂາຍແລ້ວ. ເຂົາຂາຍເບິດແຫຼະ. ໂດຍ. ເອົາ ບໍ່ເປັນຫຍັງພີ່ນ້ອງເອີຍ ເຮົາຊິໃຫ້ບ່າວດອນພາໄປຫາຊື້ໄກ່ເອງ. ໂດຍ. ໂອເຄເນາະ ເຈົ້າໄປກ່ຽວເຂົ້າເດີ ຂ້ອຍຊິບໍ່ລົບກວນເຈົ້າແລ້ວ ຂ້ອຍຊິຂຶ້ນໄປເບິ່ງເຮືອນເຈົ້າກ່ອນ. ນີ້ພີ່ນ້ອງເອີຍ ຂຶ້ນໄປກ່ອນ ຂຶ້ນໄປເບິ່ງກ່ອນ. ໂອ້ ຄັກອີ່ຫຼີພີ່ນ້ອງ ເພິ່ນປູຮຽບຮ້ອຍແລ້ວ. ນີ້ ຂຶ້ນມາກໍເປັນຫ້ອງພີ່ນ້ອງເອີຍ ກໍບໍ່ໃຫຍ່ພີ່ນ້ອງເອີຍ ຫ້ອງກໍພໍດີງາມ ບ່ອນຢູ່ບ່ອນອາໄສເພິ່ນນີ້ພີ່ນ້ອງເອີຍ. ບໍ່ໃຫຍ່ປານໃດພີ່ນ້ອງເອີຍ ສ່ຳສຽງນາ. ນີ້ແຫຼະ ສະພາບເຮືອນຊານເພິ່ນພີ່ນ້ອງເອີຍເນາະ. ນີ້ ອັນນີ້ກໍຄືຊ່າງເພິ່ນຊິມານອນພີ່ນ້ອງເອີຍເນາະ ຍາມຝົນຕົກ ຄັກຢູ່ພີ່ນ້ອງເອີຍ. ຍັງເຫຼືອຂ້າງໜຶ່ງພີ່ນ້ອງ ນີ້ ຍັງເຫຼືອບໍ່ຫຼາຍປານໃດພີ່ນ້ອງເອີຍ. ທ້ອງຟ້າແຈ່ມໃສພີ່ນ້ອງເອີຍ. ປາດໂທ້ ດຽວຊິຊູມເບິ່ງທົ່ງໄຮ່ທົ່ງນາພີ່ນ້ອງເອີຍ. ນີ້ ທົ່ງໄຮ່ທົ່ງນາເພິ່ນຍາມນີ້ພີ່ນ້ອງເອີຍ ຍາມເຂົ້າສຸກພີ່ນ້ອງ. ເຂົ້າເຫຼືອງອາລ່າມຢູ່ພີ່ນ້ອງເອີຍ ເຂົ້າສຸກ. ໂອ້ ນີ້ພີ່ນ້ອງເອີຍ ນີ້ກໍເປັນບໍລິເວນອ້ອມໆເຮືອນເພິ່ນພີ່ນ້ອງເອີຍ. ເປັນປ່າໄຜ່ ກົກໝາກຂາມພີ່ນ້ອງເອີຍ. ໂອ້ ໝາກຂາມເພິ່ນນີ້ກະດົກເລີຍເດີພີ່ນ້ອງ. ຊ່ວງນີ້ກ່ຽວເຂົ້າກິນໝາກ ອັນນ່າ ໝາກຂາມ ປາແດກໝາກຂາມກະແຊບເດ້ພີ່ນ້ອງເອີຍ. ອໍ ນີ້ແຫຼະພີ່ນ້ອງເອີຍ ອ້ອມຂ້າງເຮືອນເພິ່ນພີ່ນ້ອງເອີຍເນາະ. ນີ້ພີ່ນ້ອງ ຊາວບ້ານ ອັນລູກ ອັນແນວໂຮມພີ່ນ້ອງເອີຍ ເພິ່ນກໍມາຫຼິ້ນນຳ ທັງສອງແມ່ລູກເພິ່ນນີ້ແຫຼະພີ່ນ້ອງ. ແຕ່ທາງອັນແນນນາກໍກ່ຽວເຂົ້າພີ່ນ້ອງເອີຍ ຂະຫຍັນສຸດໆເລີຍເນາະ. ຄັກອີ່ຫຼີພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ມື້ນີ້ກະມາອັບເດດຄືເກົ່າພີ່ນ້ອງເອີຍເນາະ. ມາອັບເດດແລ້ວກະຢ້ຽມຢາມທັງສອງແມ່ລູກນີ້ແຫຼະພີ່ນ້ອງ. ເພິ່ນກະເຮັດເຮືອນເຮັດຊານ ອັນຄືບໜ້າ ອັນປະມານ 50% ແລ້ວລະພີ່ນ້ອງເອີຍເນາະ. ທັງເຮືອນອັນແມ່ນ້ອງແນນນາເພິ່ນເນາະ ຊ່າງເພິ່ນກະເຮັດເລື້ອຍໆ ພີ່ນ້ອງເອີຍເນາະ 50% ພີ່ນ້ອງເອີຍ. ໃກ້ຊິແລ້ວລະ ອີກບໍ່ເກີນທິດໜຶ່ງທິດປາຍເນາະພີ່ນ້ອງ ຄັນເຄື່ອງຄົບ ມັນກະຄືຊິແລ້ວແລ້ວລະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຊິໄປຕິດຕາມເບິ່ງອັນທາງອ້າຍດອນເນາະ ຫຼັງຈາກບໍ່ໄດ້ເຂົ້າໄປຫຼາຍມື້ແລ້ວ ແລ້ວກະຊິພາເພິ່ນໄປຊື້ໄກ່ທາງອ້າຍດອນເນາະພີ່ນ້ອງເອີຍ. ເອົາ ໂອເຄ ພົບພໍ້ກັນໃໝ່ອີກຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.